ເປີດພາບມາພີ່ນ້ອງເອີຍ ຢູ່ທີ່ບ້ານເນາະ ຕອນນີ້ກະມາສືບຕໍ່ສ້າງບ້ານເດີພີ່ນ້ອງເດີ ຝົນກະກຳລັງຊິມາແລ້ວພີ່ນ້ອງເນາະ. ຕອນນີ້ກະເວລາປະມານ 10 ໂມງພີ່ນ້ອງເນາະ. ບາງຢ່າງນີ້ບໍ່ຕຸ່ນບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ ເພາະວ່າເວົ້າແລ້ວການເຮັດອັນນີ້ແບບມັນຍັງຊ້າແດ່ ຍັງບໍ່ມີຄວາມຄືບໜ້າຫຍັງ ແຕ່ວ່າຕອນນີ້ນີ້ເຮັດແລ້ວພີ່ນ້ອງ. ເອົາ ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ທີມງານມາເຮັດອັນນີ້ຮຽບຮ້ອຍແລ້ວພີ່ນ້ອງເອີຍ. ມາຕີແບບ ມາຕີແບບຄານພີ່ນ້ອງ ຄານພຸ້ນ ນີ້ແຫຼະຄານ ຖ່າຍໄວ້ນີ້ຄານ. ຄົນກຳລັງຊິມາ ຕີແບບຄານນີ້ແລ້ວກະ ຝົນຕົກ ພັກຜ່ອນເດີ ພັກຜ່ອນເດີ ຝົນຕົກເດີ. ທາງນີ້ກະ ຕ້ອງເບົາໆ ບໍ່? ໂອ້ຍ ຝົນນີ້ກະກວນໆ ພີ່ນ້ອງເນາະ. ອັນນີ້ມັນຄື ຟັງເບົາໆ ບໍ່? ຝົນຕົກເລີຍ. ຝົນຕົກພີ່ນ້ອງເອີຍ ຝົນຕົກ ຝົນຕົກ. ອັນນີ້ມັນຈະຊິວໄມ້ພີ່ນ້ອງ ຊິວໄມ້ເພື່ອໄດ້ສອດໄວ້ ເພື່ອໄດ້ສອດກ່ອນເທຄານ ເພື່ອໄດ້ມີປ່ອງເວລາຢາກຈະໃສ່ເຫຼັກມາພີ້. ມັນກໍຕ້ອງເຮັດເຫຼັກຄ້າຍໆຄືເປັນຕາໜ່າງພີ່ນ້ອງເນາະ ມາພີ້. ຫຼັງຈາກນັ້ນຈຶ່ງເຮັດຮ້ານຕົວນີ້ ແລ້ວກໍຈຶ່ງສາມາດເທຄອນກຣີດຢູ່ນີ້. ແຕ່ວ່າຕົວນີ້ເທຄານກ່ອນ ການໄດ້ເທຄານມັນຊິບໍ່ແຂງແຮງ ຕ້ອງໄດ້ເທຄານກ່ອນມັນຈຶ່ງແຂງແຮງ. ຕອນນີ້ຝົນກໍຊິເລີ່ມເຊົາຕົກແລ້ວ. ມັນເປັນແບບນີ້ຕະຫຼອດພີ່ນ້ອງເອີຍ ລາວໃຕ້. ເບິ່ງນ້ອຍໆ ເບິ່ງນ້ອຍໆ ແຕ່ວ່າເຮັດຍາກເດ້ຕົວນີ້ພີ່ນ້ອງເອີຍ ເບິ່ງນ້ອຍໆ ແຕ່ວ່າເຮັດຍາກ. ເຫັນໃຈທີມງານຢູ່ ເຫັນໃຈໝ່ອງທີ່ເຮັດຍາກນີ້ແຫຼະ. ທີມງານກໍວ່າເຮັດແບບຄືຄົນອື່ນບໍ່ໄດ້ບໍ່ ແບບວ່າເຮັດເປັນຫຼັງຄານະ ເປັນຫຼັງຄາ ເປັນສັງກະສີແບບຄ້າຍໆຄືເຮືອນຫຼັງນັ້ນພີ່ນ້ອງເນາະ. ນີ້ໆ ນີ້ໆ ເຮືອນຫຼັງນີ້ພີ່ນ້ອງ ນີ້ໆ ເຫັນບໍ່ ເຮືອນອັນສີສົ້ມກັບສີເທົາຫັ້ນ ຄ້າຍໆຫຼັງຄາແບບນີ້ທີມງານ. ແຕ່ວ່າດ້ວຍຄວາມວ່າມັນຫຼາຍແລ້ວນະພີ່ນ້ອງເອີຍ ມັນຫຼາຍ ຢູ່ບ້ານເຮົານີ້ມັນມີຫຼາຍແລ້ວ ເຮືອນແບບນີ້ມັນມີຫຼາຍແລ້ວ ແລ້ວກະເຮົາກະຢາກເຮັດແຕກຕ່າງຈາກຄົນອື່ນແດ່ຈັກໜ່ອຍ. ອັນນີ້ກໍຍັງໃສ່ບລັອກມາພີ້ອີກ ມາພີ້. ຊິວໄມ້ ຂະໜາດກະຢູ່ປະມານ 10 ເຊັນນີ້ແຫຼະ ປະມານ 10 ເຊັນ. ຢ່າງທີ່ພໍ່ຕຸນໄດ້ບອກຫັ້ນແຫຼະ ໄມ້ ຫຼັງຈາກທີ່ເທຄານຮຽບຮ້ອຍແລ້ວນີ້ກະ ຕອນນີ້ກໍຄືເດ້ ຕັດໄມ້ ຕັດໄມ້ໂຕນີ້ໆ ຕັດໄມ້ນີ້ແລ້ວມາສຽບໃສ່ ສຽບໃສ່ແລ້ວກໍເທຄານ ເທຄານ ເທຄານແລ້ວ ແລ້ວກໍຫຼັງຈາກມ້າງອັນນີ້ຈຶ່ງເຮັດຢູ່ລະຫວ່າງກາງນີ້. ນີ້ເດ້. ມື້ນີ້ພີ່ນ້ອງມາເຮັດປະມານຢູ່ຫ້າຄົນເດີພີ່ນ້ອງເດີ. ເພິ່ນມາມື້ນີ້ຫ້າຄົນພີ່ນ້ອງ. ທີ່ມາເພີ່ມເຕີມມື້ນີ້ກໍຄືອ້າຍເຂີຍບ່າວຕູນ ຜູ້ທີ່ມາຕັດຫຼັງຄານີ້. ຊ່ວງໜຶ່ງເພິ່ນບໍ່ມາ ເພິ່ນຄາວຽກພີ່ນ້ອງເອີຍ ເພິ່ນໄປຊ່ອຍນ້ອງຊາຍເພິ່ນຄືກັນ ຜູ້ທີ່ບ່າວຕູນໄປຮ່ວມງານຂຶ້ນເຮືອນຫັ້ນ ເພິ່ນຊ່ອຍປູກະໂລ ເພິ່ນຊ່ອຍປູກະໂລຮ້ານຫັ້ນ ເພິ່ນກໍເລີຍບໍ່ໄດ້ມາ ແຕ່ວ່າມື້ນີ້ເພິ່ນມາ ບໍ່ມີ ແມ່ບ່າວຕູນກໍມາຄືກັນ. ນີ້ ເອົາ ພີ່ນ້ອງເນາະ ບ່າວຕູນກໍຊິໄປເອົາຂອງກິນພີ່ນ້ອງເອີຍ. ດຽວບ່າວຕູນກໍຊິຕັ້ງກ້ອງຢູ່ນີ້ກ່ອນເດີພີ່ນ້ອງເດີ ໃຫ້ເບິ່ງທີມງານສ້າງບ້ານຢູ່ນີ້ແຫຼະພີ່ນ້ອງເນາະ. ນີ້ພີ່ນ້ອງເອີຍ ຄືສຽບໄມ້ ສຽບເຫຼັກແບບນີ້ເນາະ ສຽບໄມ້ແບບນີ້ກ່ອນທີ່ຈະເທຄານ ເພື່ອຈະມີປ່ອງ ມີປ່ອງໄວ້ ຫຼັງຈາກໝາກປ່ອງແລ້ວ ໝາກອັນນ່າ ແບບນີ້ແລ້ວ ຫຼັງຈາກເທແລ້ວ ແລ້ວກໍໝາກ ບັດແຫ້ງໝາກ ໝາກແລ້ວກໍຈະມີເຫຼັກຢູ່ລະຫວ່າງກາງນີ້ ຈະສອດໃສ່ຖານມາພີ້ ຈັ່ງຊີ້. ປະມານນີ້ເດີພີ່ນ້ອງເດີ ໃສ່ເບິດທັງສອງເລີຍ ເບື້ອງນັ້ນກໍໃສ່ ເບື້ອງນີ້ກໍໃສ່ ເພາະວ່າຈະໄດ້ ຝົນມາອີກແລ້ວພີ່ນ້ອງເອີຍ. ນີ້ ເຮັດວຽກຊ່ວງນີ້ນີ້ບໍ່ໄດ້ວຽກບໍ່ໄດ້ງານປານໃດພີ່ນ້ອງ ຍິ່ງເຮັດວຽກແບບປະເພດເສຍໄຮ່ເສຍຫຍ້າຊີ້ ຍັງບໍ່ໄດ້ວຽກ ເພາະວ່າຝົນຕົກຫຼາຍພີ່ນ້ອງ. ເຮັດເຮືອນນີ້ກະ ຄັນເຮັດຢູ່ນອກກະບໍ່ໄດ້ ແຕ່ວ່າເຮັດຢູ່ໃນນີ້ໄດ້ ປະເພດກໍ່ນີ້ພີ່ນ້ອງໄດ້ເລີຍ. ຝົນຕົກ ບໍ່ ບໍ່ ແບບນີ້ແຫຼະ. ປະມານນີ້ເດີພີ່ນ້ອງເດີ ຄານກະປະມານນີ້ແຫຼະ ຄານນີ້ ເພາະວ່າເສົາອັນນີ້ກັບເສົາອັນນີ້ບໍ່ໄດ້ສ່ຳກັນພີ່ນ້ອງ. ອັນນີ້ມັນຈະຂະໜາດມັນແຕ່ແມັດປາຍ ອັນນີ້ກະເກືອບ 2 ແມັດ ແຕ່ພຸ້ນ ແຕ່ອັນນີ້ມາພີ້. ເອົາ ປະມານນີ້ເດີພີ່ນ້ອງເດີ ສຳລັບຕອນເຊົ້າມື້ນີ້ກະ ຄວາມຄືບໜ້າກໍບໍ່ໄດ້ມີຫຍັງຫຼາຍ ກໍມີແຕ່ທີມງານໄດ້ໃສ່ໄມ້ແບບ ຫຼືວ່າຕີແບບອັນຄານ ພີ່ນ້ອງເອີຍ ຕີແບບຄານຫັ້ນ. ນີ້ ມື້ແລງນີ້ກໍຈະໄດ້ເທເລີຍ ນີ້ໄດ້ເທຄານ ໄດ້ຖອກຄານ ບໍ່ແມ່ນເທ ໄດ້ຖອກຄານແລ້ວມື້ແລງນີ້ ແລ້ວມາເບິ່ງອີກວ່າທີມງານຈະເຮັດຫຍັງແດ່. ສຳລັບມື້ວານນີ້ຝົນຕົກແບບນີ້ແຫຼະພີ່ນ້ອງ ທີມງານກໍເລີຍບໍ່ໄດ້ມາເຮັດ. ມື້ນີ້ກໍຢ້ານອີກ ຢ້ານຝົນຕົກ. ຖ້າເຮັດອັນນີ້ແລ້ວນີ້ກໍແລ້ວພີ່ນ້ອງເນາະ. ພໍດີບ່າວຕູນມີເລື່ອງຢາກຈະປຶກສາພໍ່ແມ່ພີ່ນ້ອງ ກໍຄືເລື່ອງນີ້ແຫຼະ ຫຼັງຈາກເທຄານນີ້ແລ້ວ ແລ້ວກໍແມ່ນຂັ້ນຕອນການໂບກທີ່ບ່າວຕູນໄດ້ເຄີຍໄດ້ເວົ້າໃຫ້ພໍ່ແມ່ພີ່ນ້ອງເນາະ ຂັ້ນຕອນການໂບກ. ພໍດີບ່າວຕູນໄດ້ຕິດຕໍ່ຫາຊ່າງເພິ່ນ ໄດ້ບອກຊ່າງວ່າມາດຳເນີນເລີຍ. ເພິ່ນເອົາແມັດໜຶ່ງ 110,000 ພີ່ນ້ອງ ແມັດໜຶ່ງ 110,000 ນີ້ ຖ້າເປັນເງິນບາດກໍປະມານຢູ່ 100 ກວ່າບາດພີ່ນ້ອງ ປະມານ 180 ບາດ ປະມານນັ້ນແຫຼະ ປະມານ 180 ບາດ ຫຼື 90 ບາດນີ້ແຫຼະ. ແລ້ວກະທີ່ວຽກທີ່ເພິ່ນມາເຮັດກໍຄືຈະມີໂບກກັບຈັບຫຼ່ຽມພີ່ນ້ອງ ຈັບຫຼ່ຽມ ແບບວ່າທຸກຫຼ່ຽມເລີຍ ຫຼ່ຽມເສົາ ຫຼ່ຽມອັນນີ້ ຫຼ່ຽມນີ້ແມັດໜຶ່ງ 70 ເພິ່ນເອົາພີ່ນ້ອງເນາະ ຫຼ່ຽມແມັດໜຶ່ງ 70,000. ແລ້ວກະລວມທັງໝົດນີ້ແມ່ນ 22 ລ້ານພີ່ນ້ອງ ລວມທັງໝົດເພິ່ນເອົາຄ່າໂບກແມ່ນ 22 ລ້ານ ໂບກນອກ ແລະ ໂບກໃນ 22 ລ້ານ ຖ້າເປັນເງິນບາດກະເກືອບໆ 40,000 ພີ່ນ້ອງເອີຍ ພໍດີ 30,000 30,000 ປາຍ 30,000 ປາຍ. ພໍດີບ່າວຕູນກໍຂໍນຳເພິ່ນ ບໍ່ຮູ້ວ່າຖືກຫຼືບໍ່ເນາະ ຂໍຄຳປຶກສານຳພໍ່ແມ່ພີ່ນ້ອງທຸກໆທ່ານຫັ້ນແຫຼະ ວ່າ 22 ລ້ານຫັ້ນເໝາະສົມຫຼືບໍ່ໃນການຈ້າງຊ່າງເພິ່ນມາໂບກ. ແຕ່ສຳລັບບ່າວຕູນເບິ່ງໃນຂັ້ນຕອນການໂບກນີ້ກໍຈະຍາກຢູ່ເດ້ ໜຶ່ງຍາກແດ່ ແລ້ວກະເມື່ອຍ ຕາມບ່າວຕູນເບິ່ງ ເມື່ອຍແດ່ ແລ້ວກະເປັນຄ່ອນຂ້າງວ່າເປັນງານລະອຽດ ງານໂບກເປັນງານລະອຽດພີ່ນ້ອງເອີຍ ງານແຕ່ແບບລະອຽດ ແບບຖ້າມີຜິດກໍໃຫ້ມັນຜິດໃຫ້ນ້ອຍທີ່ສຸດຊະ ມີບ່ອນຜິດໃຫ້ມັນນ້ອຍທີ່ສຸດ ມັນຄືງານກໍ່ເດ້ ກໍ່ແບບນີ້ນີ້ ບໍ່ຊື່ໜ້ອຍໜຶ່ງ ໂອເຄ ເອົາ ປະໄວ້ເລີຍ ແກ້ໄຂໄດ້ ບັດຕອນໂບກວ່າຊັ້ນ ປະມານນັ້ນພີ່ນ້ອງເນາະ. ກະບໍ່ຮູ້ວ່າຈະຖືກຫຼືບໍ່ 22 ລ້ານ ແຕ່ບ່າວຕູນກໍໄດ້ລົມນຳເພິ່ນວ່າ ຖ້າສົມມຸດວ່າຈ່າຍ ເຮົາຈ່າຍຜ່ອນໄດ້ບໍ່? ນຳເພິ່ນຫັ້ນນະ ຈ່າຍຜ່ອນ ຄວາມໝາຍຄືຈ່າຍເທື່ອລະໜ້ອຍຫັ້ນນະ ເດືອນລະໜ້ອຍ ເດືອນລະໜ້ອຍ ເຮົາບໍ່ມີເງິນຊິຈ່າຍເບິດເລີຍ. ທາງເພິ່ນກໍຍັງບໍ່ທັນໃຫ້ຄຳຕອບເທື່ອພີ່ນ້ອງ ຕອນຈ່າຍຜ່ອນ ຈ່າຍເດືອນລະໜ້ອຍຫັ້ນນະ ເພິ່ນກໍຍັງບໍ່ທັນໃຫ້ຄຳຕອບເທື່ອວ່າເພິ່ນຊິຕົກລົງບໍ່ ຕາມທີ່ບ່າວຕູນເວົ້າຫັ້ນ. ເພາະວ່າເຮົາກໍບໍ່ມີເງິນຊິຈ່າຍບາດດຽວ ກໍເຂົ້າໃຈຢູ່ບັດແລ້ວພຸ້ນແຫຼະ ໜ້າຈະແມ່ນຈ່າຍບັດແລ້ວ ແຕ່ວ່າຄືວ່າແຫຼະ ຊ່າງເນາະ ບາງເທື່ອເຂົາເຈົ້າບໍ່ມີເງິນໃຊ້ໃນຊ່ວງນັ້ນ ເພິ່ນກໍຂໍເບີກ ຖ້າເພິ່ນເບີກເທື່ອລະໜ້ອຍ ສົມມຸດເທື່ອລະລ້ານໜຶ່ງ ສອງລ້ານໜຶ່ງ ວ່າໄຄຢູ່. ມີແຕ່ຈັ່ງຊັ້ນແຫຼະພີ່ນ້ອງເອີຍ ກະມີແຕ່ວ່າຕິດຕາມເບິ່ງມື້ແລງນີ້ ທາງທີມງານໄດ້ເທຄານບໍ່ ແລ້ວກະໄດ້ເຮັດຫຍັງແດ່ ຄືຈັ່ງຊີ້ນີ້. ອັນນີ້ມັນຕາມແບບເນາະ ຕາມນີ້ເລີຍພີ່ນ້ອງ ຊື້ໄປພຸ້ນເລີຍ. ຫຼັງຈາກແລ້ວນີ້ ມາເບິ່ງນຳກັນພີ່ນ້ອງເອີຍ. ແລ້ວກະນີ້ກຳລັງຊິເຂົ້າໄປ ຢ້ານພໍ່ແມ່ພີ່ນ້ອງຖາມຫານ້ອງບອງເນາະ ເມຍ ເພິ່ນເຮັດກິນເຮັດຢາກເດີພີ່ນ້ອງເດີ ຢູ່ເຮືອນ ເພິ່ນເຮັດກິນເຮັດຢາກຢູ່ເຮືອນ. ພໍດີບ່າວຕູນກະວ່າຊິອອກໄປໃນເມືອງ ພໍດີນ້ອງບອງເມຍກະເຮັດກິນເຮັດຢາກຢູ່ເຮືອນຢູ່ຊານຕອນນີ້. ຕ່ວ່າບ່າວທູນບໍ່ໄດ້ຖ່າຍ. ກະປະມານນີ້ແຫຼະ. ດຽວພໍ່ແມ່ພີ່ນ້ອງລອງຄອມເມັນເບິ່ງ 22 ລ້ານ 22 ລ້ານກີບ ຈະຖືກຫຼືບໍ່ພີ່ນ້ອງເນາະ. ແລ້ວກະລອງຜູ້ໃດທີ່ພໍເປັນຊ່າງແດ່ ແລ້ວກະເປັນຊ່າງຫັ້ນນະ ເພາະວ່າຂະໜາດເຮືອນເດີພີ່ນ້ອງເດີ ຂະໜາດເຮືອນນີ້ແມ່ນ 12 ຄູນ 8 ແລ້ວກະຄວາມສູງຂອງເຮືອນ ນີ້ໆ ແບບນີ້ ຕົວນີ້ ຕົວທີ່ກໍ່ຂຶ້ນເທິງ ແມ່ນ 3.3 3.3 ລອງຕີລາຄາມາເບິ່ງຄ່າວໆ ແລ້ວກະຫຼິ້ນໆເບິ່ງວ່າ 2 ລ້ານຫັ້ນມັນເໝາະສົມບໍ່ ຫຼືວ່າໂອເຄບໍ່. ຄັນຖາມບ່າວຕູນວ່າເໝາະສົມບໍ່ ມັນກະ ສຳລັບບ່າວຕູນມັນກະເໝາະ ເພາະວ່າຫຍັງ ມັນກະຂັ້ນຕອນການໂບກມັນກະຍາກແດ່ພີ່ນ້ອງເນາະ ມັນກະຍາກ ທັງໂບກນອກໂບກໃນໄດ໋ ເພິ່ນໂບກແບບງານລະອຽດອີກ ງານລະອຽດເທົ່າທີ່ລະອຽດໄດ້ຫັ້ນແຫຼະ ງານລະອຽດເທົ່າທີ່ລະອຽດໄດ້ ສຳລັບບ່າວຕູນມັນກະ ຖາມວ່າເໝາະບໍ່ ມັນກະເໝາະ ຕ່າງແຕ່ວ່າເງິນເຮົາຊິຈ້າງເພິ່ນນີ້ ຈະມີຫຼືບໍ່ເທົ່ານັ້ນເອງ ພີ່ນ້ອງເອີຍ. ເອົາ ແລ້ວຈຶ່ງວ່າກັນເດີພີ່ນ້ອງເດີ ແລ້ວຕິດຕາມເບິ່ງນຳກັນ ແລ້ວມື້ແລງບ່າວຕູນກໍຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກຄັ້ງໜຶ່ງພີ່ນ້ອງເນາະ. ນີ້ ກໍໜ້າຈະໄດ້ເທແລ້ວ ເທຄານອັນນີ້ ແຕ່ວ່າມື້ແລງນີ້ບາງເທື່ອວ່າທີມງານຈະເຮັດໂຕນັ້ນຂຶ້ນມາພຸ້ນ ມາພີ້ ແລ້ວໂຕນີ້ໄປພຸ້ນ. ອີກປະມານມື້ຫຼືສອງມື້ໜ້າຈະແລ້ວ ຄິດວ່າ. ແລ້ວກະທີມງານໂບກ ຊ່າງໂບກຫັ້ນ ບໍ່ຮູ້ວ່າເພິ່ນຊິມາມື້ໃດ ອີກສອງສາມມື້ນີ້ບໍ່ ເພິ່ນກໍມາໂບກ. ຫຼັງຈາກໂບກແລ້ວ ຫຼັງຈາກໂບກນີ້ແລ້ວ ບ່າວຕູນກໍວ່າຊິຢຸດເລີຍ ເພາະວ່າກະເທີນແລ້ວພີ່ນ້ອງເນາະ ກະເທີນແລ້ວ ໄດ້ລົມກັນ ໄດ້ລົມກັນກັບຊ່າງເພິ່ນ. ແລ້ວກະພວກແຮ່ພວກຊາຍ ຄືຊິຊາຍກະຍັງຕ້ອງໄດ້ຊື້ພີ່ນ້ອງເນາະ. ຊາຍໂຕນີ້ກະມັນບໍ່ພໍສຳລັບໂບກ ຊາຍກັບປູນ ປູນກະຍັງຕ້ອງໄດ້ຊື້ ໜ້າຈະປູນນັ້ນແຫຼະເປືອງ ຕາມເບິ່ງນະ ຄັນໄດ້ໂບກນະ ປູນກັບຊາຍນີ້. ບ່າວຕູນຊື້ຊຸດກ່ອນ ຕຸປູນນີ້ແມ່ນສອງໂຕນພີ່ນ້ອງ ກໍຄື 20 ສອບ 20 ສອບພໍດີເລີຍພີ່ນ້ອງ. ດຽວບ່າວຕູນຊິພາໄປເບິ່ງ. ດຽວບ່າວຕູນພາໄປເບິ່ງ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຍັງຫົກສອບ ພໍດີເລີຍພີ່ນ້ອງເອີຍ ພໍດີງາມເລີຍ. ເພາະວ່າປູນນີ້ ບ່າວຕູນຊື້ປູນນີ້ໄວ້ສຳລັບກໍ່ ສຳລັບກໍ່ນີ້ພໍດີງາມເລີຍ ພໍດີ ຖືວ່າສ່ຳນີ້ນີ້ພໍດີງາມແລ້ວເດ້ພີ່ນ້ອງ ພໍດີງາມ ພໍດີພໍວ່າຊັ້ນຊະ. ພໍດີພໍສຳລັບກໍ່ ນີ້ຢູ່ນີ້ພີ່ນ້ອງເນາະ ໂຕຍັງຕ້ອງໄດ້ເຮັດປີກ ຄືເອີ້ນວ່າ ຢູ່ນີ້ໄປພຸ້ນ ຕໍ່ໃສ່ໂຕນັ້ນເລີຍ ຕໍ່ໃສ່ນີ້ ແຕ່ວ່ານີ້ມັນຢາກນ້ອຍ ທີ່ຈິງມັນກະຕາມແບບມັນກະຢາກອອກມາພີ້ອີກ ຍັງອີກເຄິ່ງບລັອກໂຕນີ້ອອກມາພີ້ ພໍດີ ມາພີ້ ມາພີ້ ນີ້ ປະມານນັ້ນເນາະ. ພຸ້ນກໍຄືກັນ ໄປພຸ້ນເລີຍ ປຸບ ໄປພຸ້ນ. ບັດອັນແຕ່ງເສົາໃຫ້ມັນໃຫຍ່ ແຕ່ງເຂົ້າມາໃນນີ້ ແຕ່ງສອງໜ້າ ໜ້ານີ້ກັບໜ້ານັ້ນ ມາພີ້ແປັບ ມາພີ້ ມາພີ້ ໃຫຍ່ເສົາ ປະດຽວຢູ່ນີ້ກໍເຮັດເສົາຄືກັນ. ກໍຖືວ່າຊິໄດ້ເທຄານຕອນນີ້ເລີຍພີ່ນ້ອງ ບ່າວຕູນຄິດວ່າມື້ແລງນີ້ ໄດ້ເທຕອນນີ້ເລີຍ. ຕູນກໍບໍ່ໄດ້ເຮັດວຽກຊ່ອຍທີມງານມື້ນີ້ ເພາະວ່າຊິອອກໄປໃນເມືອງເດີພີ່ນ້ອງເດີ. ຊິໄປຈ່າຍເງິນໂຕຄ່າເຫຼັກມື້ວານນີ້ ເພາະວ່າເງິນໂອນນີ້ບໍ່ພໍພີ່ນ້ອງ ຕ້ອງໄດ້ເອົາເງິນສົດໄປຈ່າຍ. ຖ້າບໍ່ຈ່າຍເພິ່ນກໍຊິເບິ່ງວ່າເຮົາຊ້າ ເພິ່ນບໍ່ໄດ້ຊ່ອຍຫຍັງເລີຍທີມງານ. ໃສ່ໝົດເລີຍວະ ໃສ່ລະເອົາມາ ໄດ້ລະມາ. ມາເລີ່ມເທເລີຍພີ່ນ້ອງ ບໍ່ຄິດວ່າຊິບໍ່ໄດ້ເທຕອນເຊົ້າ ແຕ່ວ່າໄດ້ເທພີ່ນ້ອງເນາະ ວ່າຍັງທັນຢູ່. ງາໄດ້ແຄ່ 12 ໂມງໄງ. ມາເລີ່ມເທແຕ່ນີ້ພີ່ນ້ອງເນາະ ມາເທເລີຍ. ນີ້ ເທແລ້ວພີ່ນ້ອງເອີຍ ແຕ່ວ່າໄດ້ເທຕອນເຊົ້າມື້ນີ້ເນາະ. ຕອນແລກບໍ່ຕູນຄິດວ່າໜ້າຈະຕອນແລງ ເພາະວ່າຝົນຕົກມື້ກີ້ນີ້ ແລ້ວຝົນເຊົາຕົກ ພໍດີທີມງານເລີ່ມເທເລີຍ. ຄັນບໍ່ເທຊິບໍ່ໄດ້ວຽກ. ຄັນເທຄານນີ້ແລ້ວກໍຊິໄດ້ເຮັດວຽກຕໍ່ໄປ ຄືໃສ່ບລັອກຕົວນັ້ນມາພີ້ ແລ້ວກໍໃສ່ບລັອກຕົວລຸ່ມຫັ້ນຂຶ້ນເທິງ ແລ້ວກໍປະໄວ້ຕົວນີ້ມັນຈົນແຫ້ງເລີຍ ປະໄວ້ຈົນແຫ້ງອີ່ຫຼີແລ້ວຈຶ່ງມ້າງ ແລ້ວກໍເຮັດຫຼັງຄາເລີຍ. ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ ບໍ່ຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ ກໍມີແຕ່ວ່າຕິດຕາມເບິ່ງຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ບໍ່ຕູນກໍຂໍຕົວລາໄປກ່ອນ ໄປເມືອງ ເອົາເງິນໄປໃຫ້ທາງເພິ່ນກ່ອນ ເພາະວ່າເພິ່ນກໍໂທນຳແລ້ວພີ່ນ້ອງເນາະ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີ. ສຳລັບຄລິບນີ້ ສະບາຍດີພີ່ນ້ອງ ໄປ ບາຍບາຍ. ແລ້ວຢູ່ ເທຄານຕອນເຊົ້ານີ້ ສຳລັບຕອນເຊົ້າມື້ນີ້ກໍແລ້ວ.